ໄປອັນເດິກ. ເຈົ້າຢ່າຢ້ານແຫຼະ. ເຂົາບໍ່ໄດ້ຫຍັງໃສ່ເຮົາ. ບໍ່ໄດ້ເຮັດຫຍັງໃສ່ເຮົາ. ເວົ້ານັ້ນຄືຕາຕີຕາດົນຢ້ານ. ເອົາ ອັນນ່າ ນັ່ງດີໆລູກ ນັ່ງດີໆ. ເຮົາເຂົ້າໄປເຮືອນນະ ເຂົາຕີ. ຫືມ? ເຂົາຕີ ເຂົາຄັນຮູ້ວ່າເຮົາມີເງິນນະ ເຂົານະຂູ່ເອົາເງິນນຳເຮົາ. ຈະໝາຍເຖິງໃຜອັນ? ເຂົາວ່າ ເຂົາວ່າໃສ່ເຮົາວ່າ ຄົນບໍ່ມີປັນຍາ ຄົນບໍ່ມີປັນຍາ ບໍ່ມີເງິນບໍ່ຕ້ອງໃຊ້. ແລ້ວເຮົາເວົ້າໃສ່ເພິ່ນບາດນີ້ ເຮົາວ່າ ມຶງບອກມຶງເອງຫາ ຄັນກູບໍ່ມີປັນຍາ ກູບໍ່ຫາໂທລະສັບໃຫ້ມຶງດອກ ເຮົາວ່າ. ກ່ອນຊິເວົ້າໃສ່ໝູ່ຫາ ມຶງເບິ່ງເຈົ້າຂອງແດ່. ຊັ້ນຫາ ໃຫ້ຜູ້ຍິງ ໃຫ້ຜູ້ຍິງນີ້ຫາໃຫ້ກິນ ນັ່ງກິນນອນກິນນະ ຢາກ ບາດນີ້ມຶງເອົາມາໃຫ້ກູ ບາດນີ້ມຶງຊິເອົາຫຍັງອີກ? ບາດນີ້ໂທລະສັບກູໃຫ້ມຶງແລ້ວ ອີ່ຫຍັງກູໃຫ້ມຶງແລ້ວ ບາດນີ້ຊິເອົາຫຍັງອີກ? ເກີບກູກໍເອົາໄປ ບໍ່ມີປັນຍາໃສ່ ມຶງບໍ່ຕ້ອງໃສ່ ມຶງບອກ ມຶງວ່າໃສ່ກູ ມຶງວ່າເຈົ້າຂອງເອງຫັ້ນ ມຶງລູບມຶງແນ່ງອນ ມຶງຫັ້ນ ເຮົາວ່າຊີ້ແຫຼະ. ຊັ້ນໃຫ້ຜູ້ຍິງຫາໃຫ້ກິນ. ໂອ້ ເຈົ້າກໍພໍແລ້ວເດ້ເນາະ. ໂອ້ ຂອບໃຈທາງສາວນວນ ຊິເປັນສະພານບຸນໃຫ້. ໂດຍ. ເອົາ ມາຍ່າງບາດ ຍ່າງແຫຼະ ມັນລຳບາກບໍ່ໃນວັນໃດ? ຫືມ? ຖ້າເພິ່ນມາຊ່ວຍຄືຊິ ກາບສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ທຸກໝ່ອງທຸກບ່ອນເນາະ ພໍ່ແມ່ພີ່ນ້ອງເນາະ. ພົບພໍ້ສາວນວນກະ ມື້ນີ້ກະຍັງຢູ່ບ້ານສາວໂມ ພໍ່ແມ່ພີ່ນ້ອງເອີຍ. ຫຼັງຈາກເຂົ້າໄປໂອ້ໄປລົມເພິ່ນແລ້ວເນາະ ກະເລີຍໃຊ້ເພິ່ນໄປຊື້ນ້ຳ ພໍ່ແມ່ພີ່ນ້ອງເອີຍ ນ້ຳສອງແພັກເນາະ. ເພາະວ່າທາງສາວນວນກະເຕັມລົດເນາະ ເອົາມາບໍ່ໄດ້ ພໍ່ແມ່ພີ່ນ້ອງເອີຍ ລົດນ້ອຍເນາະ. ມັນກໍບໍ່ຄືລົດໃຫຍ່ ພີ່ນ້ອງເອີຍ ກໍເລີຍແບບວ່າ ກໍເລີຍໃຫ້ທາງສາວໂມເພິ່ນຂີ່ຊາເລ້ງອອກໄປເອົາເນາະ. ທາງສາວນວນກໍນັ່ງລໍຖ້າເພິ່ນຢູ່ຕົ້ນເຄັງນີ້ລະ ພໍ່ພີ່ນ້ອງເອີຍ. ມື້ນີ້ເນາະ ກໍມາລຸ້ນກັນ ພໍ່ພີ່ນ້ອງເອີຍ ວ່າທາງສາວນວນຊື້ຫຍັງມາຕ້ອນມາຝາກມາໃຫ້ທາງເພິ່ນເນາະ. ກ່ອນອື່ນເນາະ ກໍຕ້ອງຂໍຂອບຄຸນຂອບຄຸນໄປທາງແມ່ເນາະ ທີ່ວ່າໃຫ້ທາງລູກເປັນສະພານບຸນໃຫ້ທາງສາວໂມ ພີ່ນ້ອງເອີຍ. ກໍຂໍໃຫ້ບຸນຄ້ຳນຳສູ່ເພິ່ນເດີ ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ຂໍໃຫ້ບຸນຮັກສາເທວະດາຄຸ້ມຄອງເພິ່ນເດີເນາະ. ສາທຸ ພີ່ນ້ອງເອີຍ ໃຫ້ສຸຂະພາບຮ່າງກາຍເພິ່ນແຂງແຮງ ແຂງແຮງເນາະ. ທຸກສິ່ງທຸກຢ່າງທີ່ເພິ່ນປາດຖະໜາຕັ້ງໃຈເຮັດ ທຸກສິ່ງທຸກຢ່າງກໍຂໍໃຫ້ສຳເລັດ ພີ່ນ້ອງເອີຍ. ຊິເຮັດໜ້າທີ່ການງານ ທຸລະກິດການຄ້າການຂາຍຫຍັງກໍເນາະ ຂໍໃຫ້ຈະເລີນ ຈະເລີນໄປມື້ໜ້າເດີແມ່ເດີເນາະ. ຈັ່ງໃດພີ່ນ້ອງເອີຍ ກໍມາລຸ້ນມາຊົມພ້ອມກັນໄດ້ພີ່ນ້ອງເອີຍ. ໂດຍ ພີ່ນ້ອງເອີຍເນາະ ມາຢູ່ຮົ່ມໄມ້ຮົ່ມຕອກບາດນີ້. ສະບາຍດີອີ່ຫຼ້າ ສະບາຍດີ. ສະບາຍດີ. ໂຍນແດ່ຫະ ໂຍນ ມີຫຍັງເລີຍ ບອກແຕ່ລິຕາຕື່ນ. ໂອ້ ມື້ນີ້ສາວໂມຊື້ນ້ຳມາ ພີ່ນ້ອງເອີຍ ສອງແພັກເນາະ. ຫຍັງລະ? ຫື? ຫຍັງແຫຼະ? ວ້າເຕີ ຫຍັງນີ້ MBT3 ບໍ່ນີ້? ແມ່ນ. ໂອ້ ເອົາມາແຕ່ໃສມົນນີ້? ເກັບເອົາ ມົນເອົາມາໃຫ້ ເກັບເອົາ. ມີແຕ່ຂອງເກັບເນາະ. ຫື? ຫຍັງລະ ຢາກໃຫ້ແມ່ກອດບໍ່ສາວໂມ? ເພິ່ນຢາກໃຫ້ເຈົ້າກອດ. ຫື? ສະບາຍດີ ສະບາຍດີ ທຸດຈ້າແມ່ນະ. ເອົາ ສອນລູກເລີຍ. ເອົາ ຫຼັງຈາກຂ້ອຍມອບເຄື່ອງໃຫ້ແລ້ວກໍຊິໄປບໍ່? ໂດຍ. ໄປຈັກຄືນບາດນີ້? ບໍ່ ໄປນອນພຸ້ນ. ຫື? ມານອນພີ້ແລ້ວ. ເຈົ້າບໍ່ຢ້ານບໍ່? ເຮົາບໍ່ໄດ້ໄປອັນເດິກ. ເຈົ້າຢ່າຢ້ານແຫຼະ. ເຂົາບໍ່ໄດ້ຫຍັງໃສ່ເຮົາ. ບໍ່ໄດ້ເຮັດຫຍັງໃສ່ເຮົາ. ເວົ້ານັ້ນຄືຕາຕີຕາດົນຢ້ານ. ເອົາ ອັນນ່າ ນັ່ງດີໆລູກ ນັ່ງດີໆ. ຄັນເຮົາເຂົ້າໄປເຮືອນນະ ເຂົາຕີ. ຫື? ເຂົາຕີ ເຂົາຄັນຮູ້ວ່າເຮົາມີເງິນນະ ເຂົານະຂູ່ເອົາເງິນນຳເຮົາ. ຈະໝາຍເຖິງໃຜອັນ? ເຖິງບັກນັ້ນແຫຼະ ຜົວເກົ່າ. ແມ່ນ. ພໍ່ມົນ ພໍ່ມົນນີ້? ບໍ່. ໂອ້ ຜົວທີສອງ. ແມ່ນ. ຄັນຮູ້ວ່າເຮົາມີເງິນນະ ເພິ່ນຫາແນວເວົ້າ. ເກີບສີຂາວໂຕເຮົາໃສ່ເກີບອີແຕະ ເພິ່ນກໍເອົາເລີຍ. ເອົ້າ ກໍເລີກລາກັນໄປແລ້ວ ກໍຢູ່ໃຜຢູ່ມັນເດ້. ເອົ້າ ເພິ່ນວ່າ ເວົ້າໃສ່ເຮົາວ່າ ຄົນບໍ່ມີປັນຍາ ຄົນບໍ່ມີປັນຍາ ບໍ່ມີເງິນບໍ່ຕ້ອງໃຊ້. ແລ້ວເຮົາເວົ້າໃສ່ເພິ່ນບາດນີ້ ເຮົາວ່າ ມຶງບອກມຶງເອງຫາ ຄັນກູບໍ່ມີປັນຍາ ກູບໍ່ຫາໂທລະສັບໃຫ້ມຶງດອກ ເຮົາວ່າ. ກ່ອນຊິເວົ້າໃສ່ໝູ່ຫາ ມຶງເບິ່ງເຈົ້າຂອງແດ່. ຊັ້ນຫາ ໃຫ້ຜູ້ຍິງນີ້ຫາໃຫ້ກິນ ນັ່ງກິນນອນກິນນະ ຢາກ ເຮົາໂລດ ເວົ້າໄປທາງນັ້ນໂລດໄດ໋ເຮົານະ. ບັດເຮົາເວົ້າໃສ່ເພິ່ນຢາກຮ້າຍເຮົາ. ລາວຕີຢູ່ບໍ່ ແຕ່ເອົາກັນມານະ ຕີໃສ່ ຕີແບບໃດ ເຕະຫຼືຕີ? ຮູ້ວ່າເຮົາມີເງິນນີ້ ເພິ່ນຫາເລື່ອງເວົ້າໂລດ. ອ້າວ ຈັ່ງຮູ້ວ່າເຈົ້າມີເງິນ ເຈົ້າກໍບອກເພິ່ນບໍ່? ແຕ່ເທື່ອອອກໄປນຳກັນນະ ອອກໄປນຳກັນ ເຂົາເພິ່ນເອົາເງິນໃຫ້ນ້ອງມົນເນາະ ເອົາເງິນໃຫ້ນ້ອງມົນເທື່ອລະແສນ. ໂອ້ ແບບນັ້ນ ແບບນັ້ນ ສະເພາະຄັນເຮົາອອກໄປ. ເອີ ສະເພາະ ຄັນເຮົາຍ່າງຕອນເຊົ້າຫຼືບໍ່? ບໍ່ ກາງຄືນ. ກາງຄືນ. ແມ່ນ. ເຂົາລຸຕົນລູກເຈົ້າ. ແມ່ນ. ຄັນເຮົາອອກໄປສອງຄົນ ຄັນເຮົາຍ່າງໄປຫາ. ແລ້ວເຈົ້າໄດ້ຄິດຈຸດນັ້ນບໍ່ ຈັ່ງໄປກາງຄືນນະ? ຄິດວ່າມີຄົນຊ່ອຍລູກບໍ່ ຈັ່ງໄປ? ເຮົາກໍບໍ່ໄດ້ຄິດວ່າຈັ່ງຊັ້ນ. ເອີ ແນວໃດສະບັດນີ້? ມານີ້ ອັນນ່າ ແຕ່ເພິ່ນຖາມເຮົາ ແທ້ຈິງອະ ເງິນນຳເພິ່ນນະມີ ແຕ່ເພິ່ນຢາກມາຖາມເຮົາ ເຮົາວ່າ ເງິນມາແຕ່ໃສ ເຮົາວ່າ ອ້າວ ເງິນໂຕເພິ່ນໃຫ້ເດ້ ອ້າວ ແມ່ນເພິ່ນຊິໃຫ້ຕະຫຼອດ ເຮົາວ່າຊີ້ແຫຼະ. ບັດມື້ເພິ່ນໃຫ້ເພິ່ນກໍໃຫ້ ບັດມື້ເພິ່ນບໍ່ໃຫ້ເພິ່ນກໍບໍ່ໃຫ້ແລ້ວ ຊິຖ້າແຕ່ເພິ່ນເອົາໃຫ້ເຮົາບໍ່ ເຮົາວ່າ ກໍໄປຫາເອົານຳແດ່ກວ່າ ເຮົາວ່າ. ເວົ້າຜົວແບບນີ້. ແມ່ນ. ຈະເວົ້າຜ່ານມາ ຫຼືປັດຈຸບັນນີ້? ແຕ່ຢູ່ນຳກັນເຮົາກໍ ໂອ້ ແຕ່ຢູ່ນຳກັນ. ປັດຈຸບັນນີ້ເດ້ ປະແທ້ແນ່ນອນບໍ່ນີ້? ແມ່ນ. ແນ່ນອນ. ເພິ່ນຢາກໄດ້ເຄື່ອງຂອງ. ເຄື່ອງແບບໃດ? ເຄື່ອງໂຕເພິ່ນເກັບມາຫັ້ນແຫຼະ ເຄື່ອງເກັບມາເຮົາກໍເອົາມາແມ່ນ. ນັ່ງນີ້ດິລູກ ນັ່ງນີ້ດິ ເອີ. ບັດນີ້ມຶງເອົາມາໃຫ້ກູ ບັດນີ້ມຶງຊິເອົາຫຍັງອີກ? ບັດນີ້ໂທລະສັບກູໃຫ້ມຶງແລ້ວ ອີ່ຫຍັງກູໃຫ້ມຶງແລ້ວ ບັດນີ້ຊິເອົາຫຍັງອີກ? ເກີບກູກໍເອົາໄປ ບໍ່ມີປັນຍາໃສ່ ມຶງບໍ່ຕ້ອງໃສ່ ມຶງບອກ ມຶງວ່າໃສ່ກູ ມຶງວ່າເຈົ້າຂອງເອງຫັ້ນ ມຶງລູກມຶງແນ່ງອນ ມຶງຫັ້ນ ເຮົາວ່າຊີ້ແຫຼະ. ຊັ້ນໃຫ້ຜູ້ຍິງຫາໃຫ້ກິນ ເຮົາ. ໂອ້ ເຈົ້າກໍພໍແລ້ວເດ້ເນາະ. ໂອ້. ເຮົາຢູ່ກັບມັນນະ ບໍ່ມີດອກວ່າເຮົາຊິນັ່ງກິນນອນກິນນະ ມີແຕ່ເຮົາອອກໄປຕະຫຼອດ. ຄັນຊິວ່າມັນຫາມາ ມັນກໍ ເກັບໄວ້ ມັນໃຫ້ ມັນໃຫ້ຢູ່ບໍ່? ໃຫ້ຢູ່ບໍ່? ໃຫ້ ມັນເວົ້າໃສ່. ໃຫ້ເທົ່າໃດ? ເຄີຍໄດ້ບໍ່ ແສນສອງແສນ? ໂອ້ຍ ໃຫ້ມັນກໍເອົາຄືນ. ຄັນມັນໃຫ້ເຮົານະ ຄັນໃຫ້ເຮົາໄປຊື້ແນວກິນ ດີໆ ລູກ ດີໆ. ຄັນໃຫ້ເຮົາໄປຊື້ແນວກິນນະ ໝົດເທົ່າໃດ? ຂະໜາດຈ່າຍນຳກັນນີ້ຫາ ເຮົາກໍບອກ ຍັງເຫຼືອແຕ່ສ່ຳນີ້ເດີ. ໝົດແລ້ວເດີ ເຮົາວ່າຊີ້ແຫຼະ. ບັດນີ້ເພິ່ນຂໍນຳເຮົາອີກ ເອີ ມຶງຕົວະກູເນາະ ວ່າມຶງຕົວະວ່າເງິນມຶງໝົດວ່າ. ໝົດຈັ່ງໃດ? ຍັງເຫຼືອແຕ່ສ່ຳນີ້ແຫຼະ. ແຕ່ທາງທີ່ດີແຫຼະ ເປັນຫຍັງຫາເຈົ້າຄືໄປສາຍນັ້ນຢູ່? ຂ້ອຍຢາກໃຫ້ເຈົ້າຖອຍດຽວນີ້ນະ ໃຫ້ຢູ່ກັບລູກງົບກັບງາ ບໍ່ໃຫ້ໄປຈຸດນັ້ນນະ. ເຈົ້າບໍ່ຢ້ານບໍ່? ກໍຢ້ານຢູ່. ຢ້ານຢູ່ກໍຍັງມົ້ນໄປ ສາເຫດເພາະຫຍັງແຫຼະ? ເອົ້າ ຂ້ອຍຢາກຖາມຈາກໃຈ ບໍ່ຕ້ອງຕົວະຂ້ອຍ ບອກຕົງໆໂລດ. ຍ້ອນບໍ່ມີກິນ. ຫື? ບໍ່ມີກິນ. ຍ້ອນບໍ່ມີກິນ. ແລ້ວເປັນຫຍັງຄືໄປຈຸດນັ້ນຊັ້ນ ບໍ່ໄປຈຸດທາງອື່ນ? ຄັນເຮັດທາງອື່ນ ຄັນເຮັດວຽກທາງອື່ນມັນກໍເຮັດບໍ່ໄດ້ເດ້. ບໍ່ ໃຫ້ໄປເກັບທາງອື່ນ ຂ້ອຍໝາຍເຖິງວ່າໃຫ້ເຈົ້າເຮັດສິ່ງນີ້ ແຕ່ວ່າໃຫ້ເກັບທາງອື່ນ. ກໍເຮົາໄປທາງອື່ນ ເຮົາໄປທາງພຸ້ນ. ທາງອື່ນແຫຼະ ແຕ່ເຈົ້າກ່ຽວໄປຫາຄືເກົ່າ. ບໍ່ ເຮົາບໍ່ໄດ້ເຂົ້າໄປເຂດນັ້ນ. ແລ້ວມື້ນີ້ຈະໄປພໍ້ອັນໃຜເອື້ອຍຮັກເຈົ້າ? ແມ່. ແມ່ບໍ່? ແມ່ບໍ່? ແມ່. ໂອ້ ເຈົ້າເອີ້ນແມ່. ແມ່ນ. ແມ່ຮັກເຮົານະ ລາວຢູ່ເຈັດຊັ້ນ. ອັນຜູ້ຢູ່ເຈັດຊັ້ນນີ້ ຈະໄປນອນຢູ່ໃນຫັ້ນແມ່ນບໍ່? ແມ່ນ. ແຕ່ລາວມີລູກມີຜົວບໍ່ລະ? ລາວມີ. ຮະ ເຈົ້າກໍໄປຢູ່ນອນນຳລາວ? ບາງເທື່ອເຮົາກໍບໍ່ໄດ້ນອນ ບາງເທື່ອເຮົາກໍມານອນພີ້. ໄກສ່ຳໃດນີ້ ແຕ່ບ້ານເຈົ້າໄປຫາລາວນີ້? ໄກບໍ່? ໄກເຕີບ. ບາງເທື່ອລາວກໍບໍ່ຢາກໃຫ້ເຮົາມາ ເຮົາວ່າ ໂອ້ ເຮົານອນບໍ່ໄດ້ ເຮົາວ່າ. ແຕ່ບັດນີ້ນັ້ນ ໃຫ້ເຈົ້າປ່ຽນໃໝ່ ສາວໂມເອີຍ ເຈົ້າປ່ຽນໄດ້ບໍ່? ປ່ຽນໄດ້ບໍ່ ຕາມຄຳຂ້ອຍບອກ ປ່ຽນໄດ້ບໍ່? ເກັບກາງເວັນ. ເອີ ຂໍເກັບກາງເວັນ. ຖ້າວ່າເຈົ້າຢາກໄປນີ້ ໃຫ້ໄປຕອນແລງ ລອບແລງ ຫຼືວ່າລອບເຊົ້າ. ເຮົາໄປລອບແລງຫັ້ນແຫຼ້ວ 9 ໂມງ. ບໍ່ໄປ ຕອນກາງຄືນບໍ່ໄປ ມືດຕາແລ້ວຄືບໍ່ໄປໃສ. ໃຫ້ຢູ່ກັບລູກນອນພັກຜ່ອນ. ຊັ້ນກໍໄປແຕ່ເຊົ້າ ປະມານ 5-6 ໂມງເຊົ້າຈະໄປ. ແລ້ວລູກເຈົ້າຕື່ນນະບໍ່ນອນຫາ ປຸກເອົາແມ່ນບໍ່? ຈັກໂມງລູກເຈົ້າຕື່ນຕອນເຊົ້ານີ້? ບາງເທື່ອມັນກໍຕື່ນເອງ. ຂ້ອຍຮູ້ວ່າເຈົ້າບໍ່ຫາກໍບໍ່ໄດ້ກິນ ຂ້ອຍຮູ້. ດີແລ້ວເຈົ້າຄິດໄດ້ຈຸດນີ້ນະ. ເຈົ້າຢາກຊອກຢາກຫາມາລ້ຽງລູກ. ແຕ່ທີນີ້ນະ ຂ້ອຍຢາກໃຫ້ເຈົ້ານີ້ໄປຕອນເຊົ້າເອົາ ຫຼືວ່າລູກຕື່ນນອນປະມານ 7-8 ໂມງ ກໍບໍ່ມີໃຜທັນໄດ້ເກັບດອກ. ເຂົາເກັບມຸມນັ້ນ ເຮົາກໍໄປມຸມອື່ນ. ໄດ້ບໍ່ໂຕນີ້ ບໍ່ໄປກາງຄືນຫະ? ໄດ້. ມັນອັນຕະລາຍຕໍ່ລູກ ແລ້ວກໍເຈົ້າເອງ ສາວໂມຍ ເຈົ້າສ່ຽງໄດ໋ນີ້ນະ ຊີວິດຂອງເຈົ້າ. ມື້ນັ້ນກະ ອັນນ່າ ຢັນໜ້າລົດເຮົາ. ເປັນຫຍັງ? ຈັກເຂົາຢາກໄດ້ຫຍັງນຳເຮົາ. ຜົວບໍ່? ແມ່ນ. ອ້າວ ໄປພໍ້ກັນອີກແລ້ວ. ບໍ່ ເຮົາ ອັນນ່າ ພໍ້ກັນກາງທາງ. ຢັນໜ້າລົດເລີຍ. ແມ່ນ. ສົມມຸດວ່າ ເກີບນີ້ເຮົາກໍເອົາໃຫ້ແລ້ວ ເຮົາວ່າຈົບແລ້ວເດີ. ຈົບຫຍັງ? ຍັງໝໍເດ້. ກ່ອນມຶງຊິເອົາ ອີຫຍັງອີຫຼ້າ ອັນນ່າຫຍັງນະ? ໂອ້ຍ ມັນໂອ້ຍ. ອ້າວ ແນ່ ຮະ ແມ່ຮ້າຍແລ້ວບັດນີ້. ເຮົາວ່າ ມຶງມີປັນຍາຢູ່ບໍ່ແປງລົດໃຫ້ກູນີ້ ເຮົາວ່າຈັ່ງຊີ້. ວ່າຢຽບກາງເວັນບໍ່ນີ້? ແມ່ນ. ເຮົາວ່າ ຢາກໄດ້ຫຍັງນຳແມ່ນະ ໃຫ້ ໃຫ້ໂມ. ໂອ້ຍ ໂອ້ຍ ໜີໄປ ໄປເດັດໃບໄມ້ໄປລູກໄປ ເດັດໃບໄມ້ໄປ. ເຮົາວ່າ ມຶງມີປັນຍາຢູ່ບໍ່ແປງໃຫ້ກູນີ້? ຄືວ່າສຸກໍວ່າ ແຕ່ວ່າມຶງຊິແປງໃຫ້ກູວ່າ. ຢ່າແລ້ວ ກູບໍ່ໄດ້ຂີ່ ໝາສີ່ແມ່ຕ້ອງໄດ້ຂີ່ ເຮົາກໍວ່າຊີ້ແຫຼະ. ກູສູ້ຂີ່ສອງຄົນ ກູບໍ່ໄດ້ໄປນຳ ກູບໍ່ໄດ້ຈັບລົດ. ໂອ້ ເຈົ້າກໍສູນຂຶ້ນແບບນີ້ບໍ່? ແມ່ນ ເຮົາ ຫ້ວຍ ເຮົາຢາກຮ້າຍແຫຼະເນາະ. ອີຫຍັງກໍມີແຕ່ວ່າເຮົາເຮັດ. ເຮົາຂັບ ເຮົາກໍຂັບດີໆ ເຮົາບໍ່ໄດ້ເຮັດໄວຄືມັນ. ຂັບອອກໄປເກືອບໄປຕຳເຂົາ ໄປຕຳກຳແພງເຮືອນເຂົາ. ເມົາບໍ່? ບໍ່ໄດ້ເມົານີ້ແຫຼ້ວ ມັນຕັ້ງຢາກເຮັດໃສ່ ມັນຢາກເຮັດໃຫ້ລົດຄັນນີ້ເພ. ອ້າວ ສາເຫດເພື່ອເຮັດໃສ່ເຈົ້າ? ແມ່ນ. ບັດນີ້ເຮົາທວງມາຄືນ ບັດນີ້ເຮົາວ່າ ກ່ອນມຶງເວົ້າໃສ່ກູນະ ມຶງມີປັນຍາຢູ່ບໍ່ແປງປ່ຽນໃຫ້ກູນີ້ ເຮົາວ່າຊີ້ແຫຼະ. ນັ້ນແຫຼະ ຂ້ອຍກໍບອກວ່າໃຫ້ເຈົ້າຕ່າງຄົນຕ່າງຢູ່ກັບລາວ ບັດນີ້ຕ່າງຄົນຕ່າງຫາກິນບັດນີ້ເດີ. ເຮົາກໍຕ່າງຄົນຕ່າງຫາກິນຫັ້ນແຫຼະ ແຕ່ວ່າມັນເຫັນເຮົານະ ມັນຮູ້ວ່າເຮົາມີເງິນນະ ມັນຫາເລື່ອງວ່າໂລດ. ໂອ້ ມັນຫາຄູ່ເອົາແຕ່ ເຈົ້າມັນມີເງິນແນວໃດ? ບໍ່ໄດ້ມີ ຫາເກັບອັນກະໂປະກະປ໋ອງກັບລູກກໍໄດ້ 10-20 ພັນ ບໍ່ໄດ້ຫຼາຍ. ມັນຫາຄູ່ເອົາແຕ່ນຳຄົນບໍ່ມີທາງສູ້. ຂະໜາດອ້າຍຕົວເອງມັນຍັງຕີ. ແຕ່ເຈົ້າບໍ່ໄດ້ພົວພັນຕິກັບອັນພໍ່ນ້ຳມົນນີ້? ບໍ່ ເຂົາກໍເອົາເມຍໃໝ່ແລ້ວ. ໂອ້ ແຕ່ຜູ້ມາມື້ນັ້ນແມ່ນບໍ່ ພໍ່ນ້ຳມົນນະ? ອັນເຈົ້າເວົ້າມານອນສອງຄົນມື້ນະ? ບໍ່ ບໍ່ແມ່ນ ນ້ອງແມ່ນບໍ່? ທາງທີ່ດີຄືຂ້ອຍບອກນີ້ ເຈົ້າຊິເຊື່ອກໍເຊື່ອ ເຈົ້າຊິຟັງກໍຟັງ. ສົມມຸດເນາະ ເອົາເວົ້າເປັນແປນເດີນີ້ ໄດ້ຍິນບໍ່ ຂ້ອຍເວົ້າວ່າເປັນແປນເດ້ນີ້ເດີ ເຂົ້າໃຈເດີ. ເຈົ້າຊິຟັງກໍຟັງ ເຈົ້າບໍ່ແມ່ນຍາດຂ້ອຍ ບໍ່ແມ່ນພີ່ນ້ອງຂ້ອຍ ແຕ່ຂ້ອຍກໍບອກດ້ວຍຄວາມດີ ແລະ ຄວາມຮັກແພງເດີ. ບໍ່ໃຫ້ໄປກາງຄ່ຳກາງຄືນ ເພາະຫຍັງ? ເພາະຢ້ານທາງຕາບໍ່ເຫັນ ລູກເຈົ້າກໍຍັງນ້ອຍ. ສອງ ຢ້ານຄົນຜູ້ບໍ່ຫວັງດີຊິເຮັດເຈົ້າ ເອົານີ້ເອົາຫັ້ນ ຕີບີໂບຍ ເອົາລົດເອົາລາງເຈົ້າໄປຂາຍ 2,000 3,000 ເຂົາກໍເອົາ ເຂົ້າຂອງໄດ້ຟຣີແມ່ນບໍ່? ເຈົ້າບໍ່ຄິດບໍ່ຈຸດນີ້? ເຮົາກໍຄິດກັນແຫຼະ. ສົມມຸດເຈົ້າຫາເງິນມາໄດ້ແສນສອງແສນ ຕິດກະເປົາໄປ ມັນກໍເຄີຍເວົ້າກັນ ຫາ ອັນວ່າເຈົ້າ ມຶງຊິບໍ່ເຫຼືອຫຍັງວ່າ ເຈົ້າຊິເອົາລົດໄປຂາຍ ນະ. ບັດນີ້ເຮົາໄປແຈ້ງ ບັດນີ້ ເວົ້າຕອນໃດ? ເວົ້າໃໝ່ໆນີ້? ບໍ່ ເວົ້າແຕ່ດົນແລ້ວ. ແຈ້ງໃຜ? ແຈ້ງເຈົ້າໜ້າທີ່ ຫຼືແຈ້ງນາຍບ້ານ? ນາຍບ້ານ. ວ່າເຮົາກໍບໍ່ຢາກໃຫ້ເວົ້າເນາະ ເຮົາກໍເຄີຍມີລົດຄັນດຽວ ເຮົາບໍ່ເຄີຍມີລົດເນາະ ເຮົາກໍຢ້ານນີ້ແຫຼະ ເຮົາກໍໄປແຈ້ງບັດ. ແຈ້ງຄົນໃສ ບ້ານນີ້ບໍ່? ບ້ານຕົວເອງນີ້? ບ້ານເຂົາຢູ່ນະ. ບັດນີ້ເພິ່ນວ່າແນວໃດນາຍບ້ານ? ເຂົາຊິວ່າ ບັນທຶກໄວ້. ແມ່ນ ເພິ່ນກໍຈົດມ້ຽນ ຄັນຈັບອີ່ຫຼີຫາ ຕ້ອງມີເງິນເສຍໄດ້ຫວາ ເຮັດແນວໃດກໍແລ້ວແຕ່ນະເຮົາ. ເງິນເສຍ ເສຍຫຍັງ ກໍເຮົາຂາດກັນເດ້. ບໍ່ ເຂົາຊິວ່າຄັນແບບອັນນີ້ເອົາລົດເຮົາໄປຂາຍ ແລ້ວເຂົາຈັບໄດ້ຫາ ເສຍເງິນໃຫ້ເພິ່ນ. ໂອ້ ຄ່າຈັບຄ່າຫຍັງ. ແມ່ນ. ຂໍແລ້ວກໍວ່າ ແຕ່ທາງທີ່ດີຢູ່ໃຜຢູ່ມັນຫັ້ນແຫຼະ ດີແລ້ວ. ເຈົ້າກໍໄປສ່ວນເຈົ້າ ເພິ່ນກໍຢູ່ສ່ວນເພິ່ນ ຕ່າງຄົນຕ່າງຫາກິນບາດນີ້. ຮູ້ວ່າເຮົາມີໂທລະສັບ ກໍບໍ່ຊື້ໂທລະສັບ ບາດນີ້ຫາໄດ້ເງິນກໍຊື້ເກັບໄວ້ ຊື້ລ້ຽງທ້ອງກັບປາກລູກຫັ້ນ ເອົາໄປເຮັດຫຍັງໂທລະສັບ? ເຮົາຢາກຟັງເພງນີ້ແຫຼະ. ຟັງເພງ. ເຫງົາ. ເຫງົາ ເຫງົາກໍຮ້ອງເພງໄປຜູ້ ປິດໃບໄມ້ໃບຕອກຜູ້. ຈື່ຕິ? ຫື? ບໍ່ຈື່ ຈື່ແຕ່ເພງບໍ່ພໍມີເພງດຽວ. ອ່ະ ຮ້ອງເບິ່ງດູ ລາວຈື່. ຮ້ອງໃຫ້ຟັງແດ່ ຢາກຟັງສຽງເຈົ້າ. ຂ້ານ້ອຍເອງ ມີຊື່ຜາມີ. ມີຫຍັງມີບາດນີ້? ທຸກຍາກອີ່ຫຼີ ບໍ່ມີເຮືອນຢູ່. ຟັງແມ່ເຈົ້າຮ້ອງ. ມີຫຍັງອີກຕໍ່ບາດນີ້? ເອົ້າ ເຈົ້າຈື່ຮ້ອງໝົດກ່ອນເດ້. ຈື່ຈັ່ງໃດຊ່ຳນີ້? ໄດ້ຊ່ຳນີ້. ເອົ້າ ຊ່ຳນີ້ກໍຖືວ່າດີແລ້ວ ສະໝອງເຈົ້າຈັບຈຳໄດ້ເນາະ. ມ່ວນເນາະ ແຕ່ຂ້ອຍຍັງຈຳບໍ່ໄດ້ເດ້ນີ້. ໄປຫາເລາະເກັບຕຸກ ມີແຕ່ເປີດເພງນີ້ແຫຼະຟັງ. ຈັ່ງຊັ້ນ ເຈົ້າມັກບໍ່? ແມ່ນ. ໂອ້ ຊຶ້ງແລ້ວເນາະ ມ່ວນໄປນຳ. ມ່ວນໄປນຳ ເຕັ້ນໄປນຳ ຟ້ອນໄປນຳ. ເອົ້າ ຟັງໃຫ້ຈົບ ຍັງບອກບໍ່ຈົບ. ອ້າວ ອີຫຍັງເດ້ ນີ້ກໍມາບັງແຕ່ໜ້າແມ່. ກໍໄດ້ທີສອງ ຄົນຂີ້ເຫຼົ້າເມົາຢາເດີ ຂ້ອຍຊິບອກໃຫ້ເຈົ້າຟັງເດີ. ເຈົ້າຈອດລົດຢູ່ຮິມທາງ ເອົາລູກຊະນອນຢູ່ຊາເລັກນີ້ ແມ່ນບໍ່? ເຈົ້າບໍ່ບິດທາງນີ້ ເຈົ້າຈຶ່ງຢູ່ຮິມທາງແມ່ນບໍ່? ມັນມີທາງຄ້ອຍ ເຈົ້າບໍ່ກ້າລົງ ເຈົ້າກໍຊິປະລູກເຈົ້າຮິມທາງ ເຈົ້າບໍ່ເກັບກວາດແມ່ນບໍ່? ລູກຢູ່ໃນກົ້ນລົດ ຖ້າຂີ້ເມົາລະ ເມົາຢາ ເພິ່ນໄປຫຼິ້ນຊາຄາຣາໂອເກະ ໂອເກະ ຮ້ານນ້ອຍຮ້ານໃຫຍ່ ກັບຂາມາເພິ່ນບໍ່ເຫັນເດ້ ໂຄມໄປເດ້ ເຈົ້າຊິເຮັດຈັ່ງໃດ? ເຈົ້າບິດລູກເດ້ຢູ່ໃນຫັ້ນນະ. ກໍລະນີມັນເປັນແບບນັ້ນ ມັນຫຼາຍສິ່ງຫຼາຍຢ່າງ ສາວໂມເອີຍ. ເຈົ້າຊິເຮັດຈັ່ງໃດ? ເຈົ້າຊິທຳໃຈໄດ້ບໍ່? ຫື ເຈົ້າຢາກໃຫ້ມັນເກີດບໍ່ແບບນະ? ເພື່ອຄວາມປອດໄພ ເຈົ້າບໍ່ໄປຊະດີກວ່າ ກາງຄ່ຳກາງຄືນນະ ຢູ່ງຸບງາບກັບລູກຢູ່ເຮືອນ. ຕອນເຊົ້າໄປ ໄດ້ຊ່ຳໃດກໍເອົາ ບໍ່ໃຫ້ໄປກາງຄືນນະ. ຫຍັງນາງນະ ຍາມລູກເຈົ້າຢູ່ຕອນເຈົ້ານອນ ບັດເຈົ້າບັດກວນລູກເຈົ້າໄປຫາເລາະຫາຫຼິ້ນ ຊ່ຳເລາະຫຼິ້ນແຫຼະ ໄປແບບລູກບັດບໍ່ໄດ້ນອນ ບາດນີ້ຍາມນອນເດ້ ເຈົ້ານະໄປດີມາດີ ກໍຢ້ານເພິ່ນພຸ້ນແຫຼະ ຕາມົວຕາເມົາກໍເວົ້າບໍ່ໄດ້. ເຈົ້າບໍ່ຕຳເພິ່ນກໍຢ້ານເພິ່ນຕຳໂຕ ຢຽບຮອຍຜູ້ຮ້າຍກໍຢ້ານອີກ ກໍລະນີນີ້ກໍຫຼາຍສິ່ງຫຼາຍຢ່າງ ສາວໂມເອີຍ. ຖ້າເຈົ້າຄິດຮ້າຍໃຫ້ເຈົ້າຍຸຕິຊະເດີ ບໍ່ໄປກໍຢ່າ ກາງຄືນທາງທີ່ດີນະ ເຈົ້າກໍເປັນແມ່ຍ່າແມ່ຍິງ ຢ້ານ. ຄືນເດ້ ເຮົາດຶງເອົາສາຍໄຟ. ຢູ່ໃສ? ຢູ່ທາງທີ່ເນີ້ຍ. ຂີ້ມ້າຂີ້ກາມັນກໍຫຼາຍຄູ່ມື້ນີ້. ເຮົາມາຈອດບັດຈັດສັນ ເຂົາຊ້ອມຢູ່ແລ້ວເດ້. ເຮົາວ່າ ອ້າວ ດຽວເຂົາມາເບິ່ງ ກໍເຂົ້າມາໂລດ ສາຍໄຟເຕັມກະສອບ ເຂົ້າມາເບິ່ງໂລດ. ຢູ່ໃສ? ເດ້ ກອງຢູ່ນັ້ນເດ້. ມັນເປັນໄຟແສງສີ ເຂົາຄິດວ່າ ເຮືອນຊານກໍຂີ້ເຫຍື້ອໃບຕອງ ໃຫ້ເກັບໃຫ້ມັນແປນ ຢ້ານຫຼາຍສິ່ງຫຼາຍຢ່າງ ນີ້ກໍເຈົ້າບໍ່ຢູ່ຊຸມສີ່ຊຸມຫ້າ ທາງທີ່ດີຢູ່ດີກວ່າ ບໍ່ໃຫ້ໄປໃສເດີ. ໂດຍ. ຄັນບໍ່ຢູ່ກໍມັນເຫງົານີ້ແຫຼະ ຢູ່ດຽວ. ເອົ້າ ເຫງົາເດ້ ເຈົ້າຊິໄປຫາໃຜເດ້? ມີໂທລະສັບເດ້ ຄັນມີໂທລະສັບກໍພໍຢູ່ໄດ້ຢູ່ດອກ. ເຈົ້າບໍ່ໄດ້ເຮັດຕິແນວບໍ່ຫຼັບບໍ່ດີນະ? ຢ່າໄດ໋ສາວໂມ ແນວສິ່ງບໍ່ດີ ເພິ່ນບໍ່ພາເຮັດພາສ້າງ ບໍ່ຕ້ອງໄປໂຕນັ້ນ. ຄັນມີໂທລະສັບກໍພໍຢູ່ຢູ່ ອັນນີ້ບໍ່ມີໂທລະສັບ ນອນເຫງົາຜູ້ດຽວ. ເຫງົາກໍເຫງົາແຫຼະ ຢູ່ສອງແມ່ລູກມ່ວນແທ້ໆ ແຮ່ງສະບາຍຫູສະບາຍຫາ ບໍ່ມີໃຜກວນ. ຂ້ອຍກໍຄືວ່າໂລ່ງແທ້ ແຮ່ງຊິວ່າອັນນີ້ນັ້ນ. ອ້າວ ໄປເຮັດຫຍັງອີກລະອັນນະ? ແບບນີ້ແຫຼະ ຄັນມີຕູ້ກໍບໍ່ມີນຳ. ພັງໄດ້ຊະບໍ່? ໄດ້. ອ້າວ ເອົາມາແຕ່ໃສ? ເກັບເອົາ. ເກັບເອົາ. ເຮົາໄປແຕ່ລະເທື່ອ ເຮົາໄດ້ແບບນີ້ ແລ້ວເຮົາມາໃຫ້ເພິ່ນເບິ່ງ ເພິ່ນນະໄປມ້ຽນຢູ່ເຮືອນອື່ນ. ມື້ນີ້ຂ້ອຍຊື້ເຄື່ອງມາໃຫ້ເດີ ມື້ນີ້ເດີ ມີນ້ຳສອງແພັກ ແລ້ວກະຜູ້ ເອົາມາໄປຜູ້ ເຂົ້າລົດເດີ ຢູ່ທ້ອງທຸງ. ພີ່ນ້ອງເນາະ ສະນັ້ນກະເອົາໄວ້ພີ້ໝວກຂ້ອຍ ລະວັງໝວກຂ້ອຍຕົກເດີ. ໄຂ່ແຕ່ໜຶ່ງ ອອກມາ ແລ້ວກະອັນນັ້ນ ມາ ມາ. ຂະໜົມນີ້ກໍແມ່ນບໍ່? ບໍ່ແມ່ນ ໄປຝາກຄົນອື່ນນະ ມາ. ບໍ່ ຂອງເຈົ້າມັນຫຼາຍເຫຼືອລົ້ນເດ້ ແມ່ນມັນບໍ່ຫຼາຍສ່ຳນີ້ຊ້ຳມາໃຫ້ເຈົ້າ. ເຈົ້າຂີ້ດື້ ເຈົ້າບໍ່ຢູ່ຄົງທີ່ ນັ່ງລົງ. ພີ່ນ້ອງເນາະ ມື້ນີ້ກໍມີນ້ຳດື່ມສອງແພັກເນາະ ແພັກໃຫຍ່ ແລ້ວກໍໄຂ່ ມີນົມສີ່ແພັກ ຂະໜົມສອງກ່ອງເດີ. ໂດຍ. ແລ້ວກໍປາກະປ໋ອງ. ພີ່ນ້ອງເນາະ ແລ້ວກໍຈອກສະແຕນເດີດ ເອົາວ່າໄວ້ໃຫ້ເຈົ້າພໍໄດ້ກິນນ້ຳກິນໃນກັບລູກ ກວດມັນກໍເຈົ້າກໍຊິຂາຍໄດ້ ເພິ່ນວ່າ ເພິ່ນກໍເລີຍໃຫ້ຊື້ອັນນີ້ມາໃຫ້ ເອົາໄວ້ກິນເດີ ມົນເດີ. ໂດຍ. ຊຸໜ້າໜ່ອຍແມ່ ຊຸ. ກໍເປັນທາງຜູ້ຫຼັກຜູ້ໃຫຍ່ແມ່ຍາຍເດີ ທາງໄທເດີ ເພິ່ນຊ່ອຍມາ. ຂອບໃຈເດີ ແມ່ຍາຍໃຈດີທີ່ເພິ່ນຊື້ເຄື່ອງກິນມາໃຫ້ນ້ອງມົນ ຂໍໃຫ້ແມ່ຢູ່ດີມີແຮງ ໃຫ້ສຸຂະພາບເຂັ້ມແຂງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ແມ່ຊ່ອຍສ່ຳໃດກໍຂໍກັບຄືນຫາແມ່ຮ້ອຍເທົ່າພັນເທົ່າເດີ ແລ້ວກໍຂອບໃຈທາງສາວນວນ ຊິເປັນສະພານບຸນໃຫ້ ໂດຍ. ເອົ້າ ມາຫຍັງບາດ ຮະ ຕຳໃຈ ເປັນຫຍັງ? ເອົ້າ ຖາມຄວາມຮູ້ສຶກເຈົ້າ ເປັນຫຍັງແຫຼະ? ດີໃຈ. ດີໃຈ ດີໃຈຈົນໄຫ້ພຸ້ນ ຂ້ອຍກໍເພິ່ງເຫັນເຈົ້າໄຫ້ມື້ນີ້ແຫຼະ ເປັນຫຍັງແຫຼະ? ມັນລຳບາກບໍ່ ຫຼືວ່າແນວໃດ? ຫື? ຖ້າເພິ່ນບໍ່ຊ່ວຍຄືຊິບໍ່ໄດ້ກິນແມ່ນບໍ່? ໂດຍ. ມື້ນັ້ນກໍພະອາຈານເອົາເງິນໃຫ້ ເອົາເງິນໃຫ້ນ້ອງມົນ ເຮົາກໍໄປຊື້ໄຂ່ກັບໝີ່ ໄຂ່ສອງແຕະ ໝີ່ແກັດໜຶ່ງ. ຮູ້ສຶກລຳບາກບໍ່ ແບບວ່າໄປຫາເງິນຫາຄຳໃຫ້ລູກ ລ້ຽງລູກນີ້ ມັນບໍ່ໄດ້ບໍ່ ຫຼືວ່າແນວໃດ? ໂດຍ. ໄດ້ມາກໍພໍໄດ້ແຕ່ໃສ່ນ້ຳມັນ. ຈະໄປເຮັດຫຍັງຊະ? ກໍໄປກໍພໍໄດ້ຊື້ກິນນີ້ແຫຼະ. ແບບວ່າໄປແບບວ່າ ຖ້າກູບໍ່ໄປບັດ ບໍ່ພໍ ບໍ່ໄດ້ໄປຂໍນຳເອື້ອຍ. ເອື້ອຍຜູ້ໃດເດ້? ໄປສອນແຕ່ລະເທື່ອໄປກິນນຳລາວຕະຫຼອດ. ແບບວ່າສົມມຸດວ່າຕົວເອງບໍ່ໄປບັດ ຈະຄ້າຍແບບນັ່ງຢູ່ນອນຢູ່ແມ່ນບໍ່? ແມ່ນ. ຄືຕົວເອງບໍ່ໄດ້ຊອກໄດ້ຫາ. ແມ່ນ. ເລີຍຢາກໄປສຸດຄວາມສາມາດ. ເຮົາເປັນຄົນໄປເນາະ ຢູ່ 2-3 ມື້ນີ້ເຮົາກະຢູ່ບໍ່ໄດ້. ເຄີຍໄປແລ້ວ. ພະອາຈານມາຂຶ້ນເຮືອນນ້ອງເຕ້ຍ ເພິ່ນໃຫ້ເງິນຢູ່. ໂດຍ. ໃຫ້ຈັກແສນແລ້ວເພິ່ນໃຫ້? ເພິ່ນໃຫ້ 1,000. 1,000 ບາດບໍ່? ວັນເກີດນ້ອງມົນໃນວັນທີ 12 ເດ້. ເຮົາຊື້ເຄ້ກ ເຮົາໄປຂາຍແກັດມາໄດ້ 80 ພັນ ເຮົາກໍຊື້ເຄ້ກ. ສາທຸສາການເພິ່ນກໍເນາະ ກໍມາໃຫ້ 1,000 ພີ່ນ້ອງເອີຍ. ໄປຊື້ໄຂ່. ຊື້ໄຂ່ແລ້ວຊື້ຫຍັງອີກ? ຊື້ໄຂ່ກັບໝີ່. ເບິດແລ້ວບໍ່ ຫຼືຍັງ? ຍັງ. ເອົາໄວ້ເສຍໄວ້ຊື້ໂທລະສັບແລ້ວ ເງິນບໍ່ພໍ. ມື້ໜ້າເຮົາບອກໃຫ້ເຂົາວ່າເອົາໂທລະສັບເງິນໃຫ້ເດີວ່າ ເຮົາເພິ່ນບໍ່ກ້າຖືໄປ. ຖືໄປໝົດນະ ຢ້ານເຂົາຕີເອົາ. ກດໄປມື້ວານນີ້ເຂົາວ່າຂາຍແລ້ວ. ຈັກວ່າແບບນັ້ນ ຄິດແບບນັ້ນກໍບໍ່ຊື້ມັນ ຫຼືເອົາແບບທຳມະດາແສນປາຍຫັ້ນບໍ່? ເຮົາຖາມຢູ່ເພິ່ນຊິມນີ້ 400,000. ແຖມຊິມພ້ອມ ເຮົາເບິດເງິນບໍ່ພໍ. ໄວ້ເພື່ອຕິດຕໍ່ໝູ່ຄູ່ ຫຼືວ່າແນວໃດ? ຟັງເພງ. ແມ່ນ. ສູ້ໄປສາວໂມເອີຍ ຊີວິດຄົນເຮົາມີລົມຫາຍໃຈ ສູ້ຕໍ່ໄປ ຫາໄດ້ກໍກິນ ຫາບໍ່ໄດ້ກໍຄືເວົ້າຫັ້ນແຫຼະ ຈັກຄວາມຊິວ່າຂ້ອຍກໍໄດ້. ມາແກະໃຫ້. ເຈາະໃຫ້ ເຈາະໃຫ້. ອັນເຫຼືອເງິນຈັກແສນໃນຖົງເລີຍ? ເຫຼືອເງິນ 150,000. 150,000 ເກັບໄວ້ດີໆ. ໂດຍ. ເພາະຫຍັງເຈົ້າບອກແບບນັ້ນ? ຍາມເຈັບຍາມເປັນເຈົ້າຊິໄປເອົາໃສ ເພິ່ງພາໃຜ? ວ່າມື້ນີ້ວ່າຊິໄປຊື້ຊີ້ນມາມ້ຽນ. ຊື້ຊິມມາໄວ້. ຊື້ຊີ້ນ. ຊີ້ນ ຊີ້ນຫຍັງ? ຊີ້ນແຫ້ງ. ຊື້ຊີ້ນງົວ. ຊີ້ນງົວ. ມາຍ່ອຍໃຫ້ລູກ. ເຈົ້າຊິໄປຊື້ບໍ່? ແມ່ນ. ຂ້ອຍກໍລືມພໍດີໄດ້ ເວົ້າແລ້ວກໍເລີຍເນາະ. ໂອ້ ລືມຊື້ຊີ້ນຕອກມາໃຫ້ໝົດເລີຍ. ເຈົ້າຄິດແບບນັ້ນກໍໄປຊື້ ຊື້ຊີ້ນຕອກມາໄວ້ປ້ອນລູກເດີ. ອໍ ຊື້ຊີ້ນດິບເດ້ມາຕາກແຫ້ງ. ຊີ້ນດິບ ເຮັດເປັນຢູ່ບໍ່ລະ? ເປັນ. ເຄື່ອງຂອງເກັບໄວ້ໃສຊະ? ເຄື່ອງເຮືອນ. ດອກກຸນແຈໄວ້. ຄ່ຳມາ ມາຕິ. ມາ. ຢ່າພາລູກຢູ່ຄ່ຳເດີ. ໂດຍ. ບາງເທື່ອເຮົາກໍນອນນຳແມ່ຮັກເຮົາ ຄັນມັນເດິກຫຼາຍກໍ ຊິໄປຢູ່ຫຍັງເດິກ ກະວ່າຄ່ຳແລ້ວກໍມາແຫຼະ. ບາງເທື່ອເຮົາໄປເພີນເລີຍເດ້ ບາງເທື່ອເຂົາມ້ຽນເຄື່ອງ ເພິ່ນຂີ້ເຫຍື້ອເພິ່ນຫຼາຍເດ້. ເວົ້າຊື່ວ່າມີງານມີການ ເຫັນພໍ້ງານພໍ້ການນະຢູ່ເລີຍ. ແມ່ນ ເດິກເລີຍ ເລີຍໄປເລີຍ ແຈ້ງ ແຈ້ງລູກ ຕ້ອງຫ່ວງລູກ. ບາງເທື່ອເຮົາກໍຝາກມ້ຽນນຳລາວ ມື້ຄືນເຮົາຝາກມ້ຽນນຳລາວ ວ່າມື້ຄືນ. ເຈັດຊັ້ນໃດ໋ ບ່ອນລາວຢູ່ຫັ້ນ. ບໍ່ ບໍ່ແມ່ນລາວຢູ່ເຈັດຊັ້ນ. ອ້າວ ອັນນ່າ ລາວຢູ່ຫາ ບ່ອນເຈັດຊັ້ນນະບ່ອນໜຶ່ງ. ຂ້າງ ຄົນລະພາກຂ້າງ. ບໍ່ແມ່ນຫຍັງ ຂ້ອຍຢ້ານລູກເຈົ້າງ່ອມງ່ອຍ ຢ້ານຕົກລົງຫັ້ນ. ບໍ່ແມ່ນ ອັນນີ້ເອີ້ນຊື່ເຈັດຊັ້ນນະ ແຕ່ວ່າລາວບໍ່ໄດ້ຢູ່ເຈັດຊັ້ນ. ລາວຢູ່ຫຍັງຊະ? ລາວຢູ່ດິນເຂົາ. ໂອ້ ເຂົາດິນເຂົາ. ເຈົ້ານີ້ກໍເວົ້າໄປເລື້ອຍເນາະ. ແຕ່ວ່າ ນົມອີກລະ. ແຕ່ວ່າ ອັນນີ້ກໍ ເຈັດຊັ້ນ. ຄືຂໍອະນຸຍາດເນາະພີ່ນ້ອງເນາະ ບໍ່ແມ່ນວ່າທາງສາວນວນບໍ່ຟັງຄວາມ FC ເນາະ ຟັງຢູ່ ແຕ່ວ່າທາງນ້ອງມົນເພິ່ນບໍ່ກິນນົມຈືດເນາະ ເພິ່ນເຄີຍກິນນົມເດັກຈະຊອຍແມ່ນບໍ່ສາວໂມ? ຊື້ມາກະຖິ້ມຊື່ໆ. ຊື້ມາເພິ່ນກໍບໍ່ກິນພີ່ນ້ອງເອີຍ. ຊື້ມາເຮົາກໍ ເຮົາຊິໄດ້ເຮົາກໍກິນເນາະ. ເຫຼືອຕັ້ງແພັກໜຶ່ງ. ກິນໝົດແລ້ວຕິ? ໝົດແລ້ວ. ໂຕນີ້ກິນແມ່ນບໍ່ລູກເຈົ້າ? ແມ່ນ. ກິນກໍເອົາໄວ້ໃຫ້ລູກເດີ. ເຮົາກໍ ຖະໜອມໄວ້ໃຫ້ລູກຫັ້ນແຫຼະ. ເອົາມ້ຽນໃຫ້ເພິ່ນແລ້ວ ເພາະວ່ານົມເຮົາກໍບໍ່ໄດ້ໃຫ້ເພິ່ນກິນເດ້. ເຮົາປ້ອນແຕ່ເຂົ້າ ເຮົາລ້ຽງເຂົ້າ. ມື້ວານນີ້ເຮົາຕົ້ມເຂົ້າປຽກເຂົ້າຫາ ໝົດສອງຖ້ວຍ ເຮົາຄຸມໃຫ້ເພິ່ນກິນ. ກິນເຂົ້າແລ້ວກໍນອນບັດນີ້. ເອົາ ຂ້ອຍກະເຫຼືອເງິນເທົ່າໃດເບິ່ງໆກ່ອນ ໃຫ້ເຈົ້າໄປຊື້ຊີ້ນແຫ້ງເດີ ມາໃຫ້ລູກຊະເດີ. ໂດຍ. ໂອ້ ພໍດີເລີຍພີ່ນ້ອງເອີຍເນາະ ເຫຼືອເງິນ 50 ພັນນີ້. ພໍດີໃຫ້ເຈົ້າເບິດເລີຍ. ໂດຍ. ສາວໂມເອີຍ ເຫຼືອໃບດຽວເນາະ. ເອົາ ຕາມທີ່ຂ້ອຍເວົ້າຫັ້ນແຫຼະເດີ. ໂດຍ. ບໍ່ໃຫ້ໄປກາງຄ່ຳກາງຄືນ ຢ້ານອັນຕະລາຍ. ຢູ່ນອນກັບລູກຢູ່ເຮືອນຢູ່ຊານ ເຮືອນຊານເຮືອນເປັນກໍມີພີ້ໃດ ສົມບູນແບບໃດກໍຢູ່. ອັນນ່າ ນອນ. ບ່ອນໃສ່ກະແຈຫັ້ນ ມັນຢາກຫຼຸດອອກ. ແມ່ນຫຍັງເລີຍ? ບ່ອນໃສ່ກະແຈເດ້. ແຈຫຍັງ? ເຮືອນເຈົ້ານະ ມັນເປັນຫຍັງ? ກະແຈ. ກໍຫາແນວມາຫັນແຫຼະເຈົ້າອະໄລ. ກະແຈເຮົາກໍຊື້ໃສ່ໃໝ່ ເລີ່ມມັນອັນນັ້ນບໍ່ໄດ້ແລ້ວ. ມີເງິນແລ້ວເອົາສຳຄັນກ່ອນ ຢ່າໄປຊະຊາຍທາງອື່ນ. ໂຕອັນຂອງມັນພາຍນອກນະ ເຮົາມີເຫຼືອລົ້ນຈັ່ງຄ່ອຍຊື້ຫັ້ນນະ. ແບບໂທລະສັບຢ່າຟ້າວຊື້. ເອົາ ຈັ່ງໃດໃຫ້ເຈົ້າເກັບເຄື່ອງເກັບຂອງເມືອໄວ້ບາດນີ້. ໄປ ຂ້ອຍກໍໄດ້ກັບປ້າແລ້ວເດີບາດນີ້ເດີ. ໂດຍ. ເອົາ ສະບາຍດີ. ເປັນຫຍັງ? ທຸຈ້າ. ຈັ່ງໃດ? ເຮັດດູ ເຮັດດູ. ທຸຈ້າ. ເຮັດຈັ່ງໃດ? ສະບາຍດີ. ແຕ່ວ່າເຮົາໄປແຫ່ນັ້ນນະ ເຮັດຈັ່ງໃດ? ເຮັດຈັ່ງຊີ້ບໍ? ທຸຈ້າ. ເຮັດດູ. ເອົາ ກັບປ້າເດີ ສາວໂມເດີ. ພຸ້ນຕິແຫຼະ. ກັບປ້າເດີ. ໂດຍ. ເອົາ ພີ່ນ້ອງເອີຍເນາະ. ຕັ້ງຊື່ໃຫ້ ປະມານນີ້ລະ ພີ່ນ້ອງເອີຍ. ສາວນວນ ຕັ້ງຊື່ໃຫ້ນ້ອງມົນ ໄຊສະ. ໄຊສະ ເວົ້າໄປທົ່ວທີບທົ່ວແດນບາດນີ້. ໂອ້ຍ ໄປປ້າກ່ອນເດີບາດນີ້ເດີ. ແມ່ເກັບລູກສະ. ວານນີ້ເຮົາໄປ ໂອເຄ ພີ່ນ້ອງເນາະ ທາງສາວນວນກໍມອບສິ່ງມອບຂອງ ຫຼືວ່າໃຫ້ທາງສາວໂມເນາະ ກໍມື້ນີ້ກໍຖືວ່າມີຫຼາຍພໍສົມຄວນ ພີ່ນ້ອງເອີຍ. ສາດກໍຊື້ມາໃຫ້ເພິ່ນແລ້ວເນາະ ສອງພັບ ກັບໄມ້ຖູເນາະ ພີ່ນ້ອງເນາະ. ມື້ນັ້ນກໍບໍ່ພົບພໍ້ທາງສາວໂມເນາະ ກໍຊື້ມາກໍເລີຍໃຫ້ທາງສາວສົນເພິ່ນ ຫຼືວ່າສາວຝົນຫັ້ນລະເນາະ ເອື້ອຍເພິ່ນ ກໍເລີຍເອົາມາໃຫ້ທາງສາວໂມ ພີ່ນ້ອງເອີຍ. ເພິ່ນກໍວ່າຍັງບໍ່ໄດ້ປູເນາະ ຍັງເກັບໄວ້ຢູ່ວ່າຊັ້ນ. ພີ່ນ້ອງເອີຍ ທາງສາວນວນກໍຢ້ານມັນຂາດມັນຫຍັງຫັ້ນລະເນາະ. ມາຖາມເພິ່ນກໍວ່າ ເກັບໄວ້ ໄວ້ຍາມຈຳເປັນຈັ່ງຊິອອກມາປູ. ກໍເລີຍບອກເພິ່ນວ່າບໍ່ແມ່ນໃຫ້ເກັບໄວ້ຍາມຈຳເປັນເນາະ ໃຫ້ໃຊ້ຕອນນີ້ ພີ່ນ້ອງເອີຍ. ກໍເປັນນ້ຳອົກນ້ຳໃຈທາງຜູ້ຫຼັກຜູ້ໃຫຍ່ເນາະ. ມື້ນີ້ກໍບໍ່ຮູ້ສາເຫດເນາະ ພີ່ນ້ອງເນາະ ຢູ່ໆ ທາງສາວໂມກໍຫຼັງຈາກອວຍພອນອວຍໄຊໃຫ້ທາງຜູ້ຫຼັກຜູ້ໃຫຍ່ ເພິ່ນກະຮູ້ສຶກແບບວ່າໄຫ້ຂຶ້ນມາລະເນາະ. ສົງໄສມີຫຼາຍສິ່ງຫຼາຍຢ່າງທີ່ວ່າຕຳໃຈເພິ່ນ ອາດຊິວ່າຈຸດລຳບາກເນາະ ທີ່ວ່າຕົວເອງກະຫາມາກະພໍສ່ຳນັ້ນ ພໍໄດ້ແຕ່ເຕີມນ້ຳມັນ ຫາທຸກຫາຍາກວ່າຊັ້ນຊະ ພີ່ນ້ອງເອີຍເນາະ. ອາດຊິມີສິ່ງໃດສິ່ງໜຶ່ງຕຳໃຈເພິ່ນລະ ພີ່ນ້ອງເອີຍ. ກະຖ້າບໍ່ມີຜູ້ຫຼັກຜູ້ໃຫຍ່ເນາະ ຊ່ອຍຊູເພິ່ນ ລ້ຽງດູເພິ່ນ ກະຄືຊິລຳບາກກວ່ານີ້ ອາດຊິຄິດຈຸດນັ້ນ ພີ່ນ້ອງເອີຍເນາະ. ມື້ນີ້ກະບໍ່ມີຫຍັງຫຼາຍ ພີ່ນ້ອງເອີຍ ກະຊິປະມານນີ້ແຫຼະ. ຈັ່ງໃດກະຢ່າດຣາມາທາງສາວນວນເດີ ພີ່ນ້ອງເນາະ. ຈັ່ງໃດກະຖືວ່າເອົາບຸນນຳກັນ ພີ່ນ້ອງເອີຍ ຊ່ອຍຊູທາງນ້ອງນ້ຳມົນເພິ່ນເນາະ. ກໍຖືວ່າຊ່ອຍນ້ອງນ້ຳມົນຫັ້ນລະ ວ່າບໍ່ຄິດຊະວ່າຊ່ອຍແມ່ເນາະ. ຢູ່ນຳກັນ ພີ່ນ້ອງເອີຍ. ເນາະ ກະເວົ້າຊັ້ນກະຢູ່ນຳກັນຫັ້ນລະ ຖ້າບໍ່ລ້ຽງແມ່ກະນ້ອງນ້ຳມົນກະບໍ່ໄດ້ກິນ ຖ້າບໍ່ມາໃຫ້ສາວໂມກະລູກກະບໍ່ໄດ້ກິນ ພໍ່ແມ່ພີ່ນ້ອງເອີຍເນາະ ຈັກຊິວ່າຈັ່ງໃດນຳກັນ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດກ່ອນອື່ນເນາະ ຂໍຂອບບຸນຂອບຄຸນໄປທາງແມ່ໃຈດີເນາະ ທີ່ວ່າມອບໝາຍໃຫ້ທາງລູກເປັນສະພານບຸນໃຫ້ ກໍຂໍໃຫ້ບຸນຮັກສາເທວະດາຄຸ້ມຄອງແມ່ເດີເນາະ ບຸນຄ້ຳນຳຊູແມ່ ຂໍໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍ ກໍຂໍໃຫ້ສົມບູນແຂງແຮງ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມປາດຖະໜາໄດ້ຕັ້ງໃຈ ທຸລະກິດການຄ້າການຂາຍ ຊິເຮັດຫຍັງກໍແລ້ວແຕ່ເນາະ ຂໍໃຫ້ສົມຫວັງໄດ້ຕັ້ງໃຈທຸກສິ່ງທຸກຢ່າງທຸກປະການເດີເນາະ ສາທຸ ພີ່ນ້ອງເອີຍເນາະ. ຈັ່ງໃດຄລິບນີ້ກະເວົ້າຜິດເວົ້າຖືກຜິດພາດປະການໃດ ກະຂໍໂທດຂໍອະໄພທາງ FC ເນາະ ພີ່ນ້ອງເນາະ. ຈັ່ງໃດຄລິບນີ້ໄປແລ້ວ ພີ່ນ້ອງເອີຍ ພົບພໍ້ກັນຄລິບໜ້າ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.